ປັນຕາແຊບ. ຕອນນີ້ກໍໃສ່ບາດແລ້ວແຫຼະພີ່ນ້ອງ ມາອັນ ຖ້າເອົາພາເຂົ້າ ບັດນີ້ກິນເຂົ້າພີ່ນ້ອງຈ້າ. ວັນນີ້ເຮົາກິນເຂົ້າວັດນະຄະ ແຕ່ວ່າພາເຂົ້າເຈົ້າຂອງດອກ ກັບສາວຈິວ ປີຄົນລະພາບໍ? ກິນຄົນລະພາບໍ ສອງຄົນ ຄືໂຫດແທ້ ຄືໂຫດແທ້ ສອງເອື້ອຍນ້ອງ. ແມ່ ຖົງມາດູ ຫາຖົງແມ່ມາດູ. ກິນເຂົ້ານຳກັນພີ່ນ້ອງ ເຮົາຕ້ອງຕັ້ງຂ້າງນັ້ນ ແສງມັນຢູ່ທາງໃດ? ເອີ ແສງມັນຢູ່ທາງນັ້ນກໍໄດ້ເນາະ ໄດ້ຢູ່ ໄດ້ໝົດຄົນນະ. ກິນເຂົ້ານຳກັນຈ້າ ເຂົ້າກິນເຂົ້າ. ຂຶ້ນມາເບິ່ງພໍ່ໃຫຍ່ທອນ ເດວ່າຊິໄດ້ສັກຢາ. ເປັນວິນບະ ພໍ່ໃຫຍ່ທອນເປັນວິນ. ເອີ້ນປ້າລຸງກິນເຂົ້າແດ່ລູກ ກິນເຂົ້າເດີ. ໂອ້ ພາເຂົ້ານ້ອງມະນາວມີແຕ່ໝາກໄມ້. ມະນາວກິນໝາກໂມ. ລາວບໍ່ໄດ້ກິນດິບບໍ? ມະນາວມາຊີມດູ ໝາກນັດ ໝາກນັດຕົວເອງນະ ໝາກນັດໃນສວນຕົວເອງ. ກິນເຂົ້ານຳກັນພີ່ນ້ອງ ມີທັງຂອງຄາວຂອງຫວານ ປ້າ ແກງເຫັດລະໂງກກໍມີ. ຕັ້ງມາພີ່ນ້ອງ ແລ້ວກໍເອົາອັນນີ້ໄປຕັ້ງ ເອົາບໍ່? ບໍ່. ເອົາສ່ຳນັ້ນບໍ່? ຫຼືຊິເອົາ ຫຍັບມາ ເພິ່ນວ່າຈະຫຍັບໄປທາງນັ້ນອີກ ເຫັນຕີນເຈົ້າ. ເອີ ໂອເຄ ໂອ້ ເພິ່ນບັກໃຫຍ່ໃນກ້ອງເລີຍ. ຮະ? ໂອ້ ນັ້ນແຫຼະ ເອົາ ເອົາ ຕິບເຂົ້າ ເຈົ້າຫຍັບມາອີກ ມີຢູ່. ໂອ້ ເພິ່ນບັກໃຫຍ່ໜຶ່ງ ພີ່ນ້ອງເອີຍ ເພິ່ນຊິໄດ້ຄລິບໜຶ່ງໃຫ້ພີ່ນ້ອງໄດ້ເບິ່ງ ເຂົ້າວັດ. ນີ້ລະ ໃຫ້ແມ່ປ້ອນບໍ່ນີ້? ຢ່າ ແມ່ເດັກຢ່າ ຢູ່ເຫັນຕີນມັນໃໝ່ເດ້. ເອີ ເຂົ້າໄປກິນໝາກໂມ ກິນເຂົ້າກ່ອນເລີຍລູກ ກິນແກງເຫັດນຳກິນເດີ ກໍຊື້ ຄືນັ້ນຢູ່ນີ້ນະບໍ? ຈັກຊື້ມັນບໍ່ໄດ້ເອົາມາຖິ້ມໃຫ້ ມັນເອົາແລ້ວວ່າ ແລ້ວມັນນັ້ນນະ ກິນໝາກນັດກັບເຂົ້າເນາະ ມາຈາກສວນເຮົາເອງ ຊີມເບິ່ງດູ. ກະບີແບະຈັ່ງເຮັດ ມັນຝົນຕົກ ເຮັດຫຍັງໃຫ້ພໍ່ໃຫຍ່ກິນ ໃຫ້ມັນເນາະ ໃຫ້ມັນທາແຫຼະເນາະ. ຈຸ້ມເມຍຄັນມັນແຊບ ກິນໄດ້ເດີ ກິນຍາເອົາໃຫ້ຄຳນີ້ ກິນຫຍັງ ກິນຫວານ ເອື້ອຍໄດ້ແລ້ວບໍ່ ອັນນີ້ເອົາໄໝ? ຜູ້ລະອັນ ແມ່ບໍ່ໄດ້ກິນນະ ແມ່ກິນຢູ່ນີ້ ຍັງກິນແມ່ບໍ່ໄດ້ອຶດ. ເປັນຫຍັງມັນຫຼາຍ ແບ່ງເອົາ. ປາໜ້າເອົາໃຫ້ ຕອນນ້ອງໄກ່ນະ ຕອນນ້ອງໄກ່ຕ້ອງຊຸບແປ້ງ ຊຸບແປ້ງ ຂອງສະບີລາວໃສ່ນະ. ນ້ຳເຮົາຂອງເຮົາເຂົ້າບໍ່ງາມເດີ ກັນ ຢູ່ມັນດີ ເຂົ້າບໍ່ງາມເບິດລະ. ກິນ ມີຢູ່ບໍ່ແກງເຫັດນະ? ເອີ ມີຄືກັນ. ບໍ່ໄດ້ແບ່ງເຈົ້າເນາະ. ຄືໄດ້ເຫັນລວມ ສາມຈານ 50 ຕະຫຼາດບໍ່? ຊື້ນ້ຳມັນນ້ຳໃຫຍ່ ເອີ ອັນນີ້ນະ ເຮົາຊື້ ກໍໄປຫາໂຄກບ້ານເຮົາ. ເອີ ສ່ວນຫຼາຍກໍເຫັດລະໂງກໄດ໋ ເຫັດດິນມັນຈະແຊບ ເຫັດລະໂງກກັບເຫັດເຜິ້ງ ເຫັດລະໂງກບານ ເຫັດດິນເຫັດຫຍັງ ມັນແຊບ ມັນເປັນເຫັດດິນເຫັດຫຍັງ. ເຂົ້າຢູ່ວັດແຊບ ຫຼາຍຄົນ ບ້ານແຮ່ງເປັນຕາແຊບຄັກທາງນັ້ນ. ເຮົາໄດ້ກິນສອງຄົນ. ເບິ່ງປິ່ນໄປທາງນັ້ນກໍເປັນຕາແຊບແທ້. ເບິ່ງ ເປັນຕາແຊບ. ກິນສອງຄົນ ຄົນລະພາ. ແຊບ ແຊບ ເປັນຕາແຊບອີ່ຫຼີພີ່ນ້ອງ. ແກງເຫັດເດີ ແກງເຫັດ. ນັ່ງງາມໆ. ສະບາຍດີເດີປ້າລຸງ ມາກິນເຂົ້ານຳກັນເດີປ້າລຸງ. ບໍ່ ບ່ອນຈັງຫັ້ນນະ ມີເອົາຕຳໝ້ຽງມາຊິເພີ. ທາງນີ້ມີແຕ່ແນວແຊບໆ ປາຈ້ອມກໍມີ. ອັນນີ້ຕຳໝ້ຽງ ຕຳຂ່າ ມາສູ່ກັນກິນ. ອັນນີ້ປາຈ້ອມກໍມີ ຄົບລົດເນາະທາງນີ້ເນາະ. ແຊບໆ ເດີ. ບໍ່ມີແຕ່ແກງເຫັດທາງນີ້ ມີຄືກັນ ມີຂົມ ໜ້ອຍດຽວ ແມ່ກິນຜູ້ດຽວນະ. ແຊບໆ ແຊບ. ຍັງບໍ່ແກງເຫັດນະ? ແກງເຫັດຍັງບໍ່? ຍັງ. ພໍແລ້ວ. ເດີ ເອົາສົ້ມປາຈ້ອມມາແລກຕິລະ ພີ່ນ້ອງ ປາຈ້ອມມາແລກເອົາເຫັດ. ມາເຮີ້ຍ ໄປ. ເອົາເຮີ້ຍ ເທໃສ່ ນີ້ບໍ່? ເອົາອອກ ເອົາມາກະຊະ. ມັນໄດ້ບອກວ່າມັນເນາະ. ເອົາແກງເຫັດໃຫ້ເຂົາເຈົ້າບັດນີ້ ແບ່ງກັນ ແບ່ງກັນ. ຢາກສົ້ມປາຈ້ອມ ເອົາໄໝຄະ? ເຈົ້າໄປແບ່ງກັນເນາະ. ແມ່ປ້ອນເຮົາໄດ້. ແຊບແລ້ວ ເຫັດ. ເຮັດມາກິນຜູ້ດຽວເລີຍ. ເຫັດຊາວບີ ຜູ້ໃດເອົາມາຂາຍໃຫ້ເພິ່ນ? ດອກນ້ອຍໆເນາະ. ເຫັດດອກນ້ອຍ. ເອົາແລ້ວ ມາດອກນ້ອຍ ຈັກນາທີ 4 ນາທີແລ້ວ. ຫົກຄ່ະ. ເອົາບັນຍາກາດ ກັບກ້ອງເລີຍກໍໄດ້. ແຊບພີ່ນ້ອງ ຕົ້ມໜໍ່ໄມ້ ໃສ່ໜັງໝູ ແຊບໆ ປາຈ້ອມ ແກງເຫັດ ແຈ່ວປາແດກ ສອງສາວນະກິນຕຳບັກຫຸ່ງ. ໂອ້ ແກງເຫັດ ແກງເຫັດລະງົງ. ປາຈ້ອມກໍຈະມີໜ່ວຍເນາະ ກໍຈະກິນຫຍັງ ບໍ່ໄດ້ມີອັນນັ້ນ ມີແຕ່ຫົວຊິງໄຄ. ເຮົານະຫາກິນຕອນຫົວຊິງໄຄ ຕອນອັນນີ້ ກັບກ້ອງກໍໄດ້ ຖ່າຍເອົານຳນັ້ນນຳນີ້. ກັບມາແລ້ວເຮີ້ຍ ກັບບໍ່ເປັນ. ແຊບພີ່ນ້ອງເອີຍ ກິນເປັນຈຸ້ມເປັນຈຸ້ມ ແຕ່ວ່າເຮົາສອງເອື້ອຍນ້ອງນະ ພາກັນກິນສອງຄົນ ຂີ້ຖີ່ໝູ່ຫັ້ນນະ ບໍ່ໃຫ້ໝູ່ກິນນຳ. ມາກິນ ກິນເອົາມະນາວເຍີະໆ ໃຫຍ່ເລີຍ ຫາເງິນ. ແຊບ ຫາເງິນມາລ້ຽງແມ່ບໍ່? ໄປກຸງເທບເດີຕອນໃໝ່. ທາງໃນແຮ່ງເປັນຕາແຊບ ພາໃຫຍ່ ວັນເກີດນ້ອງໂຕໂນ່ມື້ນີ້. ລົງມາເລີຍ ເພິ່ນໃຫຍ່ເພິ່ນເອົາແມ່ນ ເດືອນໃກ້ໆ ເດືອນ 10.